ເອົ້າ ສະບາຍດີ FC ບ່າວສະບູນທຸກຄົນ. ມື້ນີ້ນະ ບ່າວສະບູນຊິພາເມຍກັບລູກໄປຂຸດກະປູເດີທ່ານຜູ້ຊົມ. ຂຸດກະປູຢູ່ທາງຫຼັງເຮືອນນີ້ລະ ມັນເປັນກະເຮືອນແຄມທົ່ງນານະທ່ານຜູ້ຊົມ. ສຳລັບບ່ອນທີ່ໄປຂຸດກະປູນີ້ກະເປັນບ່ອນທີ່ວ່າແຄມເຮືອນ ມັນເປັນທົ່ງນາຢູ່ກັບແຄມເຮືອນແຄມບ້ານເລີຍ. ແຕ່ບໍ່ຮູ້ວ່າເພິ່ນຂຸດເປັນຫຼືບໍ່ເນາະ ຄົນຢູ່ພູຢູ່ຜາ. ຄວາມຈິງແລ້ວນີ້ ກະປູຍາມນີ້ນະ ເພິ່ນເປັນກະປູທີ່ວ່າມັນໆ ໄດ໋ທ່ານຜູ້ຊົມເອີຍ. ເປັນກະປູທີ່ວ່າມັນລົງຮູ ຍາມທີ່ວ່າເຂົາເຈົ້າກ່ຽວເຂົ້າກ່ຽວນ້ຳແລ້ວລະ ມັນຈະລົງຢູ່ຮູ ບາງຮູກໍຈະມີຂຽດຢູ່ນຳອີກໄດ໋. ເປັນການມາຂຸດກະປູແດ່ ແລ້ວກະຕ່າງພາລູກພາຄອບຄົວມາທ່ຽວ ກະຄົ້ນເບິ່ງຮູກະປູຄືກັນເດ້ທ່ານຜູ້ຊົມ ເພາະວ່າຄົນກະຂຸດຫຼາຍໃນເຂດນີ້ ຄືຊິ ໂອ້ ບໍ່ສູ້ມີປານໃດດອກເຂດນີ້ ມັນຈະມີແຕ່ຮູກະປູນ້ອຍໆ ສ່ວນຫຼາຍ ກະປູບໍ່ມີກະປູໃຫຍ່. ຖ້າລົງໄປທົ່ງນາແຖວທາມແຖວທົ່ງ ຄືຊິມີຫຼາຍນະກະປູ ມີແຕ່ລົງໄປແຖວທົ່ງນຳກັນອີກທ່ານຜູ້ຊົມເອີຍ. ລົງໄປເບິ່ງບ່ອນນາທີ່ວ່າມັນຢູ່ເລິງໆ ນະ. ມັນຢູ່ເລິກໂພດ. ນີ້ໄດ້ກະປູຕົວໜຶ່ງ ເອົາຂຶ້ນມາ. ເຮີ້ຍ ນີ້ມາຖ່າຍນີ້ ນີ້ ຈັບຍໍຂຶ້ນ. ຂຶ້ນ. ຍາມນີ້ນະກະປູນະມັນເດ້ ຍາມຝົນນະຫາງ່າຍ ແຕ່ວ່າກະປູນະບໍ່ແຊບບໍ່ມັນຄືຍາມແລ້ງ. ຍາມແລ້ງນະຂຸດເອົາຍາກຢູ່ ແຕ່ວ່າມັນມັນ ມັນແຊບ. ຍາມຝົນນະມັນຢູ່ໃນນ້ຳ ແລ້ວກະປູກໍອອກລູກ ຈັ່ງຊັ້ນແຫຼະ ມັນຈຶ່ງບໍ່ແຊບ ບໍ່ທໍ່ຍາມນີ້ເດ້. ເຫັນບໍ່ຮູມັນ? ຫຼັງຈາກທີ່ວ່າໃຊ້ເວລາຂຸດປະມານຢູ່ 10 ຫຼືວ່າ 20 ນາທີ ກໍໄດ້ກະປູຫຼາຍເຕີບແຫຼະທ່ານຜູ້ຊົມ. ນີ້ ໄດ້ປະມານຫ້າ ຫົກ ເຈັດໂຕນີ້ແຫຼະ ປະມານນີ້ແຫຼະ. ກໍຊິເມືອເຮັດເມນູແບບເອືອບໃສ່ເກືອ ໃສ່ນ້ຳປາແດກຫັ້ນນະ ແລ້ວເຮົາກໍໄປຈີ່ແຊບເດ້ທ່ານຜູ້ຊົມ. ບ່າວສະບູນຈະເມືອເຮັດເມນູຢູ່ເຮືອນ ທ່ານຜູ້ຊົມຕິດຕາມເບິ່ງວ່າເມນູປີ້ງກະປູຂອງບ່າວສະບູນນະຊິເປັນຈັ່ງໃດເນາະທ່ານຜູ້ຊົມ. ຕອນນີ້ກໍຊິເດີນທາງກັບແລ້ວບາດນີ້ ເມືອເຮືອນແລ້ວຊິເຮັດເມນູປີ້ງກະປູໃຫ້ທ່ານຜູ້ຊົມເບິ່ງ. ສຳລັບເມນູປີ້ງກະປູຂອງບ່າວສົມບູນນີ້ກະຖືວ່າເປັນຕາກິນເດ້ທ່ານຜູ້ຊົມ. ມັນເຫຼືອງນະ ເຮົາປີ້ງ ເຮົາຄ່ອຍຄ້າງໄຟອ່ອນ. ແຕ່ວ່າເມນູນີ້ກະຂໍພຽງສ່ຳນີ້ລະທ່ານຜູ້ຊົມ. ວິທີເອືອບກະຕຳໝາກພິກ ແປ້ງນົວ ເກືອ ແລ້ວກະເອົາທາໃສ່ກະປູ ແລ້ວກະມາສຽບໄມ້ນີ້ລະ ຄືດັ່ງທ່ານຜູ້ຊົມເຫັນນີ້. ແລະ ຊັ້ນແຫຼະ ບ່າວສົມບູນກະຂໍຝາກຄລິບນີ້ໄວ້ສ່ຳນີ້ເນາະທ່ານຜູ້ຊົມ. ຖ້າວ່າຢາກລອງເຮັດເມນູຄືບ່າວສົມບູນເຮັດ ກະເອົາໄປລອງນຳໃຊ້ໄດ້ເນາະ. ວິທີນີ້ຮັບຮອງວ່າແຊບ ແລ້ວກະຫອມ ເພາະວ່າຄ່ອຍຄ້າງນີ້ທ່ານຜູ້ຊົມ. ສຳລັບຄລິບນີ້ຂໍຈົບພຽງເທົ່ານີ້. ຂໍຂອບໃຈທ່ານຜູ້ຊົມ.